ໃນວັນທີ 25 ພະຈິກ 2025 ທີ່ກະຊວງຍຸຕິທຳໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການປະດັບຫຼຽນກາລະນຶກ 50 ປີ. ໂດຍແມ່ນສະຫາຍ ຄຳພັນ ບຸນຜາຄົມ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ ແລະ ສະຫາຍນາງ ສີສຸດາ ໂສພາວັນດີ ຄະນະປະຈຳພັກ, ຫົວໜ້າກົມໂຄສະນາເຜີຍແຜ່ກົດໝາຍກະຊວງຍຸຕິທຳ. ໃນການປາຖະກະຖາຄັ້ງນີ້ກໍເພື່ອທົບທວນຄືນມູນເຊື້ອ ແລະ ພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຊີ້ນຳຂອງພັກ, ຖືເອົາໂອກາດນີ້ສຶກສາອົບຮົມສະມາຊິກພັກ, ພະນັກງານ, ລັດຖະກອນ, ຍົກສູງນ້ຳໃຈຮັກຊາດ, ເສີມຂະຫຍາຍຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າ ແລະ ຍູ້ແຮງບົດບາດການນຳຂອງພັກ, ເປັນການໂຄສະນາປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ກໍເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ຮ່ຳຮຽນເອົາແບບຢ່າງອັນດີງາມ ທີ່ເປັນມູນມໍລະດົກອັນລ້ຳຄ່າຂອງເພິ່ນ, ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານ, ສະມາຊິກພັກທີ່ດີ. ໃນຕອນທ້າຍຂອງພິທີຍັງໄດ້ມີການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານກະຊວງຍຸຕິທຳຈຳນວນ 283 ສະຫາຍ, ໃນນັ້ນມີພະນັກງານປະຈຳການ 224 ສະຫາຍ, ຍິງ 75 ສະຫາຍ, ພະນັກງານບຳນານ 59 ສະຫາຍ, ຍິງ 20 ສະຫາຍ, ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີສະມາຊິກພັກ, ພະນັກງານ, ລັດຖະກອນ ທີ່ມີຜົນງານດີເດັ່ນ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ.